ຕົວນີ້ເດ້ ອັນນີ້ກະຖົງລະພັນບໍ່? ມັນມີຈັກຖົງນີ້? ເໝົາບໍ່ນີ້ຈັກພັນນີ້? ເອົາ ລອດຫຼືບໍ່ລອດ? ແນວໃດກະຢ່ານະ ໃຫ້ມັນລອດ. ເອີຍ ຫາທາງອອກຕົວນີ້ຮະ ທີ່ມົນໆມານີ້ຄືຫາທາງອອກ. ໂອ້ ນາແຖວນີ້ ຄັນນາບໍ່ນີ້? ໂອ້ ຂຶ້ນຄັນນາແລ້ວ. ໂອ້ຍ ງາມແລ້ວບັດນີ້ ສຽວຂະໜາດ. ອັນນີ້ຄືພາບທົ່ງນາບ້ານໂພນເຫຼັກແມ່ນບໍ່? ພາກຖຽງຕົວນັ້ນ ພາກຖຽງຕົວນັ້ນ. ຄັນນາແຖວນີ້ຫາຍັງອັນນັ້ນຢູ່ ຍັງເປັນນາຄົນເມືອງຢູ່. ທ່ານຜູ້ຊົມ ພົບກັບບ່າວຕຽງຄຳນາກາຍ. ມື້ນີ້ບ່າວຕຽງຄຳກໍເດີນທາງໄປຍັງບ້ານໂພນເຫຼັກ ເຊິ່ງເປັນການເດີນທາງຄັ້ງທຳອິດຂອງບ່າວຕຽງຄຳ ທີ່ຈະຕ້ອງໄດ້ເດີນທາງໄປຍັງບ້ານໂພນເຫຼັກ ເມືອງມະຫາໄຊ ແຂວງຄຳມ່ວນ. ເຊິ່ງບ້ານໂພນເຫຼັກນີ້ກໍເປັນໝູ່ບ້ານໜຶ່ງທີ່ຢູ່ຫ່າງໄກສອກຫຼີກ. ຕາມປົກກະຕິແລ້ວ ເສັ້ນທາງເຂົ້າເຖິງໝູ່ບ້ານນີ້ກໍວ່າຍາກແລ້ວ, ເຈີພາຍຸຝົນກະໜ່ຳຖະຫຼົ່ມໃນສອງສາມມື້ທີ່ຜ່ານມານີ້ ຈຶ່ງເຮັດໃຫ້ເສັ້ນທາງຍິ່ງຍາກເຂົ້າໄປກວ່າເກົ່າອີກ. ເສັ້ນທາງທີ່ເຄີຍທ່ຽວຖືກຕັດຂາດດ້ວຍແມ່ນ້ຳທີ່ເກີດຈາກພາຍຸຝົນທີ່ຕົກໜັກຕິດຕໍ່ກັນມາຫຼາຍມື້. ເສັ້ນທາງເຂົ້າໄປຍັງໝູ່ບ້ານນີ້ຖືກຕັດຂາດ, ເຊິ່ງຊາວບ້ານໃນໝູ່ບ້ານນີ້ກໍຈຳເປັນຕ້ອງໄດ້ຢູ່ແຕ່ກັບພື້ນທີ່ ເພາະວ່າອອກຈາກໝູ່ບ້ານບໍ່ໄດ້. ເບິ່ງພາບບັນຍາກາດວິວທົ່ງນາ ຖືວ່ານ້ຳຖ້ວມໝົດ. ປີນີ້ຊິໄດ້ກິນເຂົ້າຫຼືບໍ່ຍັງບໍ່ຮູ້. ປະຊາຊົນໃນຊ່ວງນີ້ແມ່ນເດືອດຮ້ອນຫຼາຍ, ລໍຖ້າການຊ່ວຍເຫຼືອຈາກທຸກພາກສ່ວນທີ່ຈະຕ້ອງລະດົມກັນເຂົ້າໄປຊ່ອຍ. ເຊິ່ງພາບບັນຍາກາດການເດີນທາງຈະຫຍຸ້ງຍາກ ແລະ ລຳບາກພຽງໃດ, ດຽວຝາກຕິດຕາມໄປພ້ອມໆກັບທີມງານບ່າວຕຽງຄຳນາກາຍໄດ້ເລີຍ. ບັນຍາກາດໃນຊ່ວງຍາມເຊົ້າ ຍັງຢູ່ທີ່ບ້ານໂພນເມືອງພີ່ນ້ອງ. ຕອນນີ້ພວກເຮົາກຳລັງຈະໄປສຳຫຼວດເບິ່ງນ້ຳຖ້ວມຢູ່ໂພນເຫຼັກເນາະ. ມື້ນີ້ກະໄປກັບທີມງານຄືເກົ່າ ວິຖີຊົນນະບົດ. ສະບາຍດີ. ແມ່ນຫຍັງອັນນີ້? ເອົາເຂົ້າໄປກິນ. ເອົາໃສ່ກະແຈເດ້ຊະ. ເອົາເຂົ້າໄປກິນເດ້. ຫໍ່ເຂົ້າໄປກິນນຳ. ນ້ຳຖ້ວມ. ເອົາ ມາບອກເລກບໍ່ ເຮີ ບໍ່? ຫຶ ຂີ້ໂຕມັນບໍ່ເຕັມຢູ່ຫາ. ໂອ້ ບາດນີ້ ຄືມີຕົວດຽວນີ້. ມີຕົວດຽວ ຕົວນ້ອຍ ຕາປຽກຕົວດຽວນີ້. ຍັງຊິໃສ່ກະເປົາ. ໄປ ບາດນີ້ເຮົາຍັງຕ້ອງໄດ້ໄປຊື້ຂອງກິນໄປອີກ ເພາະວ່າໄປສຳຫຼວດນ້ຳຖ້ວມເນາະພີ່ນ້ອງເນາະ. ກຶບ ໄປ ເດີນທາງ. ໄປເລີຍບໍ່? ໄປນຳບໍ່? ພຸ້ນແຫຼະ ຫາໃນພຸ້ນລະ. ໄປ ຕາມລະບົບ ຕາມສະເຕັບພີ່ນ້ອງ ບັດນີ້. ງຽບໄວ້ກ່ອນເນາະ. ປິດຕີນ ປິດເດ້. ຮຶບ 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 ຮຶບ. ຮຶບ ຮຶບ. ໂອ້ ຂາຍດີຈົນນອນຫຼັບ ຂາຍດີຈົນນອນຫຼັບພີ່ນ້ອງເອີຍ. ຊື້ນ້ຳດື່ມ. ນ້ຳດື່ມມີແຕ່ຕຸກນ້ອຍນະ. ມີແຕ່ຕຸກນ້ອຍບໍ? ຕຸກໃຫຍ່ຊື້ມາກິນລະເບິດລະ. ໂອ້ ເພິ່ນຊື້ມາກິນ. ຊື້ມາກິນເທື່ອລະແພັກ ສອງແພັກ. ເປັນ ປັນແພັກເລີຍບໍ່ ມີບໍ່? ເປັນແພັກເລີຍມີບໍ່? ບໍ່ມີເລີຍ ມີແຕ່ຕຸກນະ ມັນບໍ່ໄດ້ເກົ່າ. ເອີ ເອົາຕົວນີ້ເອົາບໍ່? ອັນນີ້ກໍໄດ້ ຈັກສອງແພັກກໍໂອເຄລະ. ໃສ່ເຄື່ອງດື່ມ M150 ໄມ່ມີລິມິດ ຊີວິດເກີນຮ້ອຍ. ເອົາສີ່ແກ້ວເດີ. ໄປ ຮ້ານຄ້ານ້ອຍໆ ຢູ່ບ້ານໂພນເມືອງ. ຜູ້ໃດກາຍໄປກາຍມາກໍແວະຊື້ໃສ່ເພິ່ນແດ່ ເຖິງວ່າເພິ່ນຊິບໍ່ມີລູກສາວກໍໄດ້. ລູກສາວ ຫຼານສາວໄປໄທແລ້ວ. ໂອ້ ແມ່ໝ້າຍໄດ້ຜົວບໍ່ມີ ເນາະ. ໂອ້ຍ ເຂົາເຈົ້າມັກກັບຕົວຜົວບໍ່ມີນັ້ນລະ. ເອີ ເອົານ້ຳດື່ມກ່ອນໄດ໋. ໂອເຄ. ສະບາຍດີ. ໂດຍ. ເຈົ້າເປັນສາວໂພນເມືອງບໍ່? ໂດຍ. ປານໃດເຈົ້າຈັ່ງຊິເປັນສາວ? ຍັງບໍ່ຮູ້. ຊື້ຫຍັງລູກ? ຮັນນີ້. ຊື້ຮັນນີ້. ໂດຍ. ເອີ ມື້ນີ້ລະມາຊື້ອີຫຍັງ? ຊື້ບັດ. ຊື້ບັດ ໄປແຊັດຫາຜູ້ບ່າວ. ຮຽນຢູ່ຫ້ອງໃດລະລູກ? ປໍ 4. ປໍ 4. ຕັ້ງໃຈຮຽນເດີ ຢ່າຟ້າວເຊົາເດີລູກເດີ. ໂດຍ. ຮຽນຈົນປູ້ນ ຮຽນສູງໆ ສ່ຳຍົນບິນຢູ່ເທິງຟ້າພຸ້ນເດີ. ໄດ້ຮອດສ່ຳເຈົ້າເນາະ. ຮຽນໂລດ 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 ໄດ້ສ່ຳເພິ່ນດອກ. ຮຽນໂລດ ມັນກໍໄດ້ຫັ້ນລະ. ຕົວນີ້ເດ້? ອັນນີ້ກໍຖົງລະພັນບໍ່? ມັນມີຈັກຖົງນີ້? ເໝົາບໍ່ນີ້ ຈັກພັນນີ້? ເໝົາບໍ່ນີ້? ເວລາເອົາມາຊ່ອຍແດ່ ເໝົາເບິດຮ້ານເລີຍ. ໂອ້ຍ ໄອວິນກໍບໍ່ມາສະປອນເຊີຂ້ອຍແດ່ເນາະ ຂ້ອຍຊິເໝົາເບິດຮ້ານເພິ່ນເລີຍ ເອົາໄປແຈກຢາຍນ້ຳຖ້ວມ. ລາວກໍມາຮອດພີ້ເນາະ ກໍມາໄດ້ວ່າ ນ້ຳຖ້ວມ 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 ນ້ຳຖ້ວມ. ອັນນີ້ການລະພັນບໍ່? ໂດຍ. ອັນນີ້ເດ້ຊະ? ອັນສອງ. ແມ່ນຫຍັງຢູ່ໃນນີ້? ຂະໜົມ 80 89. ດຽວຊື້ເຄື່ອງຂອງຈັກໜ້ອຍໜຶ່ງກ່ອນພີ່ນ້ອງ ເພື່ອໄດ້ໄປແຈກຢາຍສຳມະເລັກເດັກນ້ອຍ. ບໍ່ແມ່ນສາວເມື່ອຄືນນີ້ບໍ່? ແມ່ນບໍ່ ລູກສາວນາຍບ້ານຫະ? ມາຄືນະ ເຈີແຕ່ລູກສາວນາຍບ້ານແທ້. ຂ້າມຂົວບໍ່ໄດ້ເນາະ. ໄປພີ່ນ້ອງ ຈັ່ງໃດກໍຝາກເປັນກຳລັງໃຈໃຫ້ທີມງານພວກເຮົາແດ່. ດຽວກຳລັງອອກເດີນທາງຈາກບ້ານໂພນເມືອງໄປໂພນເຫຼັກ ມີແຕ່ໂພນກັບໂພນ ແຕ່ນ້ຳຖ້ວມ. ເຮົາລະຊິນອນແທ້ໆ ຢ້ານແທ້ໆນີ້ ຢ້ານມັນປູອັນຂອບມັນນີ້ນະ. ໄປສຳຫຼວດກວດກາເບິ່ງ. ແມ່ນໆໆ ມັນກໍບໍ່ຊັດເຈນ. ໄປພີ່ນ້ອງ ມາຮອດລະ. ກະແຈລົດສຽບໄວ້ນີ້ເລີຍວະ? ບໍ່ ເບິ່ງໄດ້ຈັກໜ້ອຍ ເຂົາເຈົ້າເອົາລົດໄປໄດ໋. ເອົາໄປແລ້ວ ບໍ່ໄປທາງໃດບາດນີ້? ເອົາ ຕຽມໂຕພີ່ນ້ອງ ອອກເດີນທາງ. ລົດຂ້ອຍໄດ້ໃສ? ລົດຂ້ອຍນະ ຍັງ ເຈົ້າຂີ່ລົດໄປ ແລ້ວໃຊ້ໃຜພາໄປນີ້? ເຈົ້າໄດ້ຖົງ ເອົ້າ ຍັງຕົກລົງຢູ່ບໍ່ໄດ້ຢູ່ບໍ່? ເອົາ ຊິໄດ້ຈະເຮືອໄປລະໄປພໍ້ ມີອັນນັ້ນນີ້ບໍ່? ພໍໃສ່ຄໍນ້ຳມັນຈັກອັນໜ້ອຍໜຶ່ງ ໃສ່ລົດມັນ ເອີ ຖ້າພື້ນໄປແລ້ວຜ່ານຄໍ ຢອດເອົາ ຊ້ຳໃສ່ສະໂລມ ຢອດເອົາ. ບ້ານນີ້ກໍຍັງມີເຮືອນດັ້ງເດີມຫຼາຍຫຼັງຢູ່ເນາະ. ເອີ ນີ້ ໂດຍສະເພາະຫຼັງນີ້ນີ້ ເອີ ນັ້ນກໍເຂົາປ່ຽນແປນ ເອີ ແຕ່ເຂົາເຈົ້າກໍຊິໃຊ້ແປນອີກບໍ່? ຮະ? ຢ້ານປ່ຽນແລ້ວເນາະ ບັດນີ້ເນາະ ບໍ່ໃຊ້ແລ້ວເນາະ ແປນເນາະ. ເອີ ກະເປົາຂ້ອຍ. ໄປ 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 ບັດນີ້ ເຮົາເດີນທາງໄປໂພນເມືອງກ່ອນ ໄປຈາກໂພນເມືອງໄປໂພນເຫຼັກ ພີ່ນ້ອງ ບັດນີ້ ໄປ ບາດນີ້ ສະຕາດຈາກບ້ານໂພນເມືອງ ພີ່ນ້ອງ ຈາກທີ່ເຄີຍຂີ່ລົດໄປໂພນເຫຼັກ ບັດນີ້ຂີ່ເຮືອ ເພາະວ່ານ້ຳຖ້ວມເນາະ. ໄປ ໄປໂພນເມືອງ ເອີຍ ໂພນເຫຼັກ ໄປໂພນເຫຼັກ ໄປໂພນເຫຼັກ. ບໍ່ຮູ້ວ່າເຮືອຊິຄາບໍ່ເນາະ. ບໍ່ຄາພີ່ນ້ອງ ນ້ຳຫຼາຍຢູ່ເນາະ ນ້ຳເຕັມຝັ່ງແລ້ວ. ໄປ ໄປອີກບາດນີ້ ໄປອີກບາດໜຶ່ງ ໄປອີກບາດໜຶ່ງ. ເມືອເບິດແລ້ວບໍ່ພີ່ນ້ອງໂພນເຫຼັກຫາ? ໂອ້ ນ້ຳມັນລົງແລ້ວນະນີ້ພີ່ນ້ອງເອີຍ. ນ້ຳຖືວ່າມື້ວານນີ້ຈະຢູ່ແຕ່ພີ້ເນາະ ມື້ວານນີ້ຢູ່ແຕ່ເທິງຫ້ອງນ້ຳພີ້ ຖືວ່າລົງຫຼາຍສົມຄວນເລີຍລະ. ໄປ ເຮັດໄປສ້າງອັນນີ້ ນ້ຳລົງແລ້ວລະເສຍຫຍ້າຫວາ ລົກຫຍ້າ. ໄປເຮັດໃຫ້ເຂົ້າໂພນເຫຼັກເລີຍບໍ່? ເດີ ມອດລະຊາຍນັ້ນ ໄປກ່ອນ ໄປກ່ອນ. ສົ່ງລະ ມອດລະ ເຈີກັນ ເຈີກັນ. ບາງເທື່ອມາຊິໄປຫາຢູ່ບ້ານມັນ. ອ້າວ ອ້າວ ລົດໄຖໄປ ມັນເລິກເທົ່າໃດ? ເລິກຢູ່ບໍ່? ເອົານີ້ ອັນນີ້ໃຫ້ນາຍຫົວເຕີມນ້ຳມັນເດີ. ໄປເຕີມນ້ຳມັນກ່ອນ ຈັກໜ້ອຍຊິລົງ. ໄປບ່ອນເລິກຈັກໜ້ອຍກ່ອນບໍ່? ຢູ່ແລ້ວບໍ່ນີ້? ອັນນີ້ ໄປບ່ອນເລິກຈັກໜ້ອຍກ່ອນບໍ່? ເຕີມນ້ຳມັນ. ມັນເລິກແລ້ວບໍ່ນີ້? ຍັງບໍ່ເລິກເລີຍ. ຢູ່ກ່ອນ ໄປ ນັ້ນລະ ໄອ້ລຸຍ ມາຈັ່ງເຈີກັນ. ແກມາເບິ່ງເສື້ອກັນຝົນ ຫຼືບໍ່? ບໍ່ໃສ່ກໍໄດ້ ຢູ່ລົດ ຢູ່ກະຕ່າລົດຫາ. ເອົາເພິ່ນ ຢູ່ກະຕ່າ ຢູ່ກະຕ່າລົດເຮົາ. ລັອກຄໍແລ້ວປັກກະແຈໄວ້. ໄປ ມັນກໍພໍດີອັນນັ້ນເນາະ ເຮືອນັ້ນກໍເນາະ ເຮືອນັ້ນກໍພໍດີ ພໍດີແບບແຊມໄປເລີຍ ພໍດີແລ່ນງ່າຍ. ມັນຊິກັນໄດ້ຢູ່. ໂອ້ຍ ຢ່າໄປກັນຝົນກັນຟ້ານະ. ແຕ່ກ່ອນເປັນທາງຍ່າງບໍ່ວັງນີ້? ທາງລົດ ທາງຍ່າງ ເປັນທາງຍ່າງ ທາງລົດໄຟ ທາງລົດ. ເອົາ ຕອນນີ້ພວກເຮົາກຳລັງເດີນທາງໄປບ້ານໂພນເຫຼັກເນາະ ກຳລັງຂີ່ເຮືອອອກຈາກບ້ານໂພນເມືອງ. ໂຊເຟີເຮືອເຮົາຊື່ຫຍັງເກາະ? ອ້າຍທົມຫວາ? ບຸນທົມ ອ້າຍບຸນທົມ. ນາຍຫົວເດ້? ທອນ ທອນ. ກໍຮູ້ຈັກກັນກ່ອນເດ້ ກ່ອນຊິອອກເດີນທາງໄປກໍໄດ້ ໄປແລ້ວ ໄປແລ້ວບໍ່ຮູ້ ຖາມ ເຂົາຖາມມານຳໃຜ ໂອ້ຍ ບໍ່ຮູ້ອີກແລ້ວເນາະ. ຊື່ເຮົານີ້ບໍ່? ບຸນທົມ ມັນບ່ອນເຮົາຂຽນໃສ່ເຈົ້າຫັ້ນເດ້ ວ່າແຕ່ຄຳ ບໍ່ ວ່າຄົນເມືອງບໍ່ມາຖ່າຍທຳບໍ່? ໂອ້ຍເດ້ ບຸນທົມແສງເພັດ. ໂດຍ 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 ໂດຍ. ມັນຊິແລ່ນຜ່າທົ່ງເລີຍຫ້ອງນີ້ລະ. ຜ່າທົ່ງເລີຍແມ່ນບໍ່? ເລາະທົ່ງ. ໃສ່ມອງນີ້ເນາະ ຄືຊິຄັກເນາະ. ເບິ່ງບັນຍາກາດ ເມກໝອກຈຳພູເຂົາເລີຍພີ່ນ້ອງ. ປາດ ຕົ້ນຖຽງນາ ເຂົ້າແຖວນີ້ເບິດເລີຍ ເຂົ້າແຖວນີ້. ນ້ຳທີ່ເຮົາຂີ່ເຮືອຢູ່ນີ້ເປັນພວກນາ ເຮົາເພິ່ນກໍຂີ່ເຮືອ. ແມ່ນບໍ່? ໂອ້ ນາໂຊເຟີເຮືອ. ຢູ່ໃສຖຽງເຈົ້າ ອ້າຍບຸນທົມ? ຢູ່ນຳດຽວກັບອ້າຍນ້ອງ. ກຳລັງເດີນທາງໄປບ້ານໂພນເຫຼັກເນາະ ພີ່ນ້ອງເນາະ. ໄປເບິ່ງທີມງານພວກເຮົາໄປແບບຕາມສາຍນ້ຳໄປຊີ້ເລີຍ ທຸລັກທຸເລຂະໜາດ. ເຂົາຈະຮອດໄປທາງໂນ້ນ. ໂອ້ ເຂົາຈະໃຫ້ເຈົ້າມາເອົາ. ສະບາຍແລ້ວຫວາ? ສະບາຍ. ໄດ້ແລ້ວຫວາ? ສະບາຍແລ້ວເນາະ. ສະບາຍ ສະບາຍສຸດເລີຍນີ້. ເອີຍ ເອີຍ ຈັບເລີຍ. ຂຶ້ນແລ້ວ ເອົາລູກ ນີ້ສະບາຍສຸດແລ້ວ. ສະບາຍສຸດແລ້ວຕົວນີ້ເນາະ. ຂ້າມໄດ້ບໍ່ ເທື່ອຄຳໃສເນາະ ລັກເທື່ອຄຳໃສເນາະ ໄດ້ເນາະ. ເກາະຫາເສືອນະ. ຂີ່ກ່ອນ ຂີ່ກ່ອນ. ໄມ່ທຳມະດາພີ່ນ້ອງ ກັບການເດີນທາງຂອງທີມງານພວກເຮົາ. ໂອ້ຍ ໂອ້ໂຫ ລູກ ສົມມຸດດັນຄືນແລ້ວກໍບໍ່ໄດ້ເງິນ. ເອົາ ໄປ ບາດນີ້. ໂອ້ ຊື້ເຂົ້າໄປນີ້ກໍໄດ້ ທາງໄດ້ງ່າຍກວ່າ. ມັນຊື້ລາຄາຕົວນີ້ ເລາະພື້ນມັນງ່າຍ ສະດວກ. ງ່າຍ ລົດຈັກລົດໃຫຍ່ບໍ່? ລົດຈັກ. ແຕ່ພຸ້ນເລີຍ ແຕ່ພຸ້ນເນາະ ເຂົາທ່ຽວຕະຫຼອດເນາະ. ທາງພຸ້ນເລັກບໍ່? ແຕ່ວ່າກໍນ້ຳຖ້ວມຄືກັນຫຼືວ່າທາງເຂົ້າ? ຖ້ວມ ຖ້ວມແລ້ວ ຖ້ວມກໍເປັນບາງຈຸດ. ແຕ່ຖ້ວມກວ້າງ. ເບິ່ງບັນຍາກາດພີ່ນ້ອງ. ກັນລຸຍຂີ້ຕົມໄປຫັ້ນແຫຼະເນາະ. ແຕ່ວ່າລົດຈັກກໍໄປບໍ່ໄດ້ແລ້ວ ລົດຈັກ. ມີແຕ່ຍ່າງແຫຼະເນາະ. ບໍ່ ຊ່ວງນີ້ ຊ່ວງນີ້ ນ້ຳມັນລົດທາງ ໄປແບບນີ້ເລີຍເດີພີ່ນ້ອງເອີຍ ກັບການເດີນທາງຂອງພວກເຮົາ. ເບິດແບບນີ້ເນາະ. ນ້ຳແກ້ງ ພາສາບ້ານໄທເຮົາຕັ້ງແຕ່ກ່ອນ ນ້ຳມັນບໍ່ຖ້ວມຫຼາຍ ນ້ຳມັນມາແລ້ວແຫ້ງ ເຂົາເອີ້ນວ່ານ້ຳແກ້ງ. ຕົວໃດເຈົ້າ ຕົວນີ້ ໂອ້ ດຽວທາງເຂົາໄປໃສ່ໝໍ້ຢູ່ ທາງອອກສູ່ທາງນີ້ ເບິ່ງບໍ່? ຈາກທີ່ເປັນທົ່ງນາຂຽວຂະຈີ ຕອນນີ້ນ້ຳຖ້ວມເຕັມຈົນວ່າແດງ. ເຫັນຕົ້ນໄມ້ ເຫັນແຕ່ປາຍ. ດັບ ດັບ ດັບ. ແມ່ນບໍ່? ໂອເຄ ນີ້ໄດ້ດິ ແມ່ນແລ້ວ ມີປ້ອງ ນີ້ແຫຼະ ຄືເວົ້າແລ້ວ ຜູ້ທີ່ ເອົາ ຊິໄດ້ລອດລະບາດນີ້ ຊິໄດ້ລອດ ຊິລອດຫຼືບໍ່ລອດ? ບໍ່ມີນ້ຳ ມີບໍ່ທັນ ນ້ຳຫົກເທື່ອນີ້ ທາງນີ້ນະ ທາງນີ້ແຫຼະ. ໂອ້ຍ ບໍ່ແມ່ນໝາກຕຸ່ມແຍຕິນີ້? ແມ່ນຍາມມັນ ບໍ່ ໄປເຈີຍາມໝາກຕຸ່ມແຍອີກລະ ໂອ້ຍ. ຍາມກະ ໂອ້ຍ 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 ເອົາ ໄດ້ລອດອີກແລ້ວ ໄດ້ລອດອີກແລ້ວພີ່ນ້ອງເອີຍ. ແມ່ນກໍຕ້ອງໄດ້ລອດ ເຮົາມາເຮົາຕ້ອງລອດ. ຕ້ອງລອດ. ອັນນັ້ນລາວມານຳເນາະ. ລາວບໍ່ມາແລ້ວ ລາວຮູ້ ລາວຮູ້ ລາວຮູ້ສະພາບແລ້ວ. ອໍ ໂທໄປຫາເຈົ້າຕະກີ້ວ່າໃຫ້ເຮົາໄດ້ໄປບ້ານໃໝ່. ແລ້ວປ່ຽນໃຈປຸບ ເຈົ້າໄປບ້ານໂພນເຫຼັກເດີ. ໄວທາງ ແລ້ວກໍຄົນສູນຫາຍ. ຢູ່ບ້ານໃດ? ບ້ານໃໝ່ ວັນທີ 5. ໂອ້ ຢູ່ບ້ານໝັ້ນບໍ່ ຄົນສູນຫາຍ? ວັນທີ 5 ຄືບໍ່ແຈ້ງເລີຍ ຄືບໍ່ແຈ້ງ. ອ້າວ ທ້າວແຈ້ງ ອາຍຸ 60 ປີ. ທ້າວແຈ້ງ ຈັກປີແມ່ນແຈ້ງໄດ໋ ມັນເຈົ້າແຈ້ງ. ໂອ້ຍ ເຮັດໃຫ້ຈັກສູນຫາຍແລ້ວ ຢູ່ຖຽງນາ. ໄປເບິດ ບໍ່ແມ່ນດອກ ມັນທັກ ໄປຫາກິນ ຫາກິນ ເກັບຂຶ້ນຫ້ອງຂຶ້ນຟ້າບໍ່ໄດ້. ໂອ້ ແລ້ວມັນກໍໂທມາແລ້ວ ຄົນເຫັນແລ້ວ. ໂອ້ ທີ 5 ມື້ນີ້ກໍທີ 7 ແລ້ວ ທີ 8 ເຂົາກໍນຳຫາຢູ່ບໍ່? ນຳຢູ່. ມີບັງກະໂລເນາະ. ເອົາເຮືອເລາະບໍ່? ມັນບໍ່ຄືມີນ້ຳໄດ້ຢູ່ບ້ານນະ ຢູ່ບ້ານເຂົາ ມີແຕ່ໄປຮ້ອງຫາ ໄປຕາມຖຽງນາ ໄປຕາມຈຸດລາວເຄີຍໄປ. ຢູ່ຫາກິນນະ ຄວາມເຄີຍໄປຫາກິນ. ເອົາ ລອດໄປລະບາດນີ້. ເອົາ ຮອດທາງລົດແລ້ວບາດນີ້. ທາງແວ່ ຈື່ຢູ່ດອກນີ້ ຈື່ກົກອັນນີ້ເດີ ນີ້ເດີ ເປີດຄລິບເບິ່ງກໍໄດ້ນີ້ ກົກນີ້. ໂອ້ຍ ເຈົ້ານະ ນັບນະ. ເອົາ ຮອດທາງລົດລະ. ຫ້າວຂົວຂ້າມໄປພຸ້ນບໍ່? ມັນສີ່ແຍກບໍ່ນີ້? ຂົວຂ້າມໄປນີ້ ຂົວຂ້າມໄປນີ້ເນາະ. ໂກນຫ້ວຍເລີຍແມ່ນບໍ່ນີ້? ໂອ້ໂຫ. ໂອ້ ຈາກທົ່ງກວ້າງລະມາເສັ້ນນີ້ເນາະ. ຊິໄດ້ເລີຍເດີພີ່ນ້ອງເດີ. ອ້າຍຄືຊິໜາວແມ່ນ ໜາວ ໜາວແຮງ. ຄັນໄປໄດ້ມັນມີຄວາມບ່ອນເກົ່າເຮົາເນາະ ຢ່າຖົມໄວ້ເນາະ. ຫວ່າງໃດຫວ່າງນີ້? ບຸ ເອົາ ປ້າ ເບິ່ງທຸລັກທຸເລຂະໜາດໃດພີ່ນ້ອງເອີຍ. ການເດີນທາງຂອງພວກເຮົາໄປນີ້ບໍ່ແມ່ນທຳມະດາເດ້. ໄປໄດ້ບໍ່? ອຶບ ດຽວ ດຽວ ດຽວ. ອຶບ ອຶບ ເອົາໄປ. ໂອ້ ບໍ່ທຳມະດາເວີຍ. ໂອ້ ເພື່ອຊິໄດ້ເດີນທາງໄປຮອດທາງພຸ້ນນີ້. ບາດນີ້ລະອອກມາທາງນີ້ບາດນີ້ເນາະ. ນາອີກແມ່ນບໍ່ນີ້? ນາແຫຼະ. ນາເສີມ ນາເສີມ. ເອົ້າ ຂໍລຸຍແດ່ເດີ. ຈັ່ງໃດກໍຂໍຜ່າແດ່ເດີ ເພາະວ່ານ້ຳຢູ່ນາເຈົ້າຫຼາຍ. ນາເສີມໄປແລ້ວ. ເອົາ ໄປ ໂອ້ ເລາະລຽບໄປຕາມໄຮ່ນາ ມັນພໍດີນ້ຳມັນລົງແລ້ວຫັ້ນນະເນາະ. ນ້ຳມັນລົງວິດ. ຂ້າມຫັ້ນເລີຍບໍ່ ຖ້າເຈົ້າໄປວານນີ້? ບັດນີ້ລະມັນແຫ້ງແລ້ວເນາະ. ນີ້ບໍ່ທາງ ເຈົ້າເຄີຍເຫັນຢູ່ນີ້ບໍ່ທາງ? ບໍ່ ຂາມາແລ້ວນ້ຳແຫ້ງເບິດ. ພຸ້ນ ບາດນີ້ເຮົາໄປເຈີ ໂອ້ຍ ຕົກຂະໜາດ ນີ້ຄືໜ້າເຈົ້າໝົດ. ເບິ່ງທີມງານ ທີມງານສູ້ຊີວິດ ເຕີມພະລັງແລ້ວເດີ. ໄປເຫັນເອັມຮ້ອຍມັນກວດໜຶ່ງກິນແດ່ ເຕີມພະລັງມັນຈັ່ງກັນໜາວ. ຕອນນີ້ກຳລັງຫາທາງຢູ່ພີ່ນ້ອງເອີຍ. ຢາກເຂົ້າແຕກເອົາຕົວນີ້ເນາະ. ກຳລັງຫາທາງຊິໄປຫາກັນຢູ່. ເອີ ເບິ່ງໃນທາງ ບຸປ່າບຸດົງໄປ. ໄດ້ບໍ່? ຕົວນີ້ ຕົວນີ້ ເອີ ແມ່ນຕົວນີ້ ນີ້ ມັນມີປ້ອງນີ້. ອອກໄປນີ້ເປັນຫ້ວຍ. ເອີ ເອົາ ລອດຫຼືບໍ່ລອດ? ແນວໃດກໍຢ່ານະ ໃຫ້ມັນລອດ. ເອີຍ ລອດແລ້ວ ເອີ ລອດແລ້ວເດ້ ລອດແລ້ວ ລອດແລ້ວ ລອດແລ້ວ. ທາງນີ້ລະລອດ ທາງນີ້. ໂອ້ຍ ຄັກໆໆ ຜະຈົນໄພງວດນີ້. ນີ້ເປັນທາງອອກ ນີ້ ຫາທາງອອກຕົວນີ້ຮະ. ທີ່ໝຸ່ນໆມານີ້ຄືຫາທາງອອກ ບໍ່ແມ່ນຫາທາງໄປໃຫ້ໄກທີ່ສຸດເດ້. ໂອ້ ຕົວໂພນຫ້ວຍ ໂພນຫ້ວຍເດ້. ໂອ້ ເອົາ ລະມັດລະວັງເດີຕົວນີ້ ລະມັດລະວັງເດີບັດນີ້ເດ້. ໂພນຫ້ວຍສົມບູນງານເຮົາ. ເອີ ເຮົາອອກກ້ອງຕົວນີ້ ບໍ່ອອກກ້ອງ ຫ້ວຍໄຫຼມາແຕ່ຄົວທາງດຳພຸ້ນແຫຼະ. ກໍທຳມະດາພີ່ນ້ອງ ໂພນຫ້ວຍ ໂພນຫ້ວຍ. ໂອ້ ແປະກໍເປັນສວນໝາກເຜັດເນາະ ສວນໝາກເຜັດກໍເບິດແລ້ວ ມັນລົ້ນຫ້ວຍເຂົ້າໄປນີ້ເນາະ. ຮະ ເອີ ເບິ່ງນີ້ ເອົາ ບໍ່ແມ່ນຫົວບໍ່ນີ້ເຮີ້ຍ ບໍ່ແມ່ນຫົວບໍ່ນີ້. ໂອ້ໂຕ ເບິ່ງນ້ຳ ໂອ້ໂຫ ນາແຖວນີ້ ຄັນນາບໍ່ອັນນີ້? ໂອ້ ຄືຄັນນາແລ້ວ ໂອ້ຍ ເຊົາເຄື່ອງກ່ອນ ເຊົາເຄື່ອງກ່ອນ. ໂອ້ໂຫ ຂຶ້ນຄັນນາ ເຊົາເຄື່ອງກ່ອນ ເຊົາເຄື່ອງ ມັນບໍ່ໄປແລ້ວ. ໂອ້ ຕານນ້ຳແລ້ວບັດນີ້ ສຽວຂະໜາດ ເຫື່ອນ້ອຍເນາະ ເຫື່ອນ້ອຍ ສຽວ ນ້ອຍ ສຽວ. ອໍ ເບິ່ງຕາມຄັນນານີ້ມັນ ໂອ້ ລົງບໍ່? ລົງກ່ອນ ລົງກ່ອນ ລົງກ່ອນ. ລົງກ່ອນເລີຍ. ເອີ ເບົາແລ້ວບັດນີ້ ເຫຼືອແຕ່ເຮົາຜູ້ດຽວ. ໂອ້ ເບິ່ງນີ້ ນ້ຳກັບຄັນນານີ້ ພີ່ນ້ອງເບິ່ງ. ພວກເຂົາຍັງຢູ່ເດີ ໜຶ່ງ ສອງ ໃສ່ນ້ຳກ່ອນ. ໂອ້ໂຫ ເຮົາລົງກັນເລີຍນີ້. ນ້ຳມັນກະເທີນເນາະ. ເອົາ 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 ວ້າວ ເຮັດຢູ່ເທິງເລີຍ. ເອົາ ຄັກ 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 ທີມງານ ທີມງານສາຍລຸຍ. ເບິ່ງຄັນນາແຖວນີ້ນີ້ພີ່ນ້ອງ ອັນນັ້ນຄືຖຽງ ຖຽງນາເນາະ. ເບິ່ງນ້ຳນີ້ ປາດໂທ້ ບໍ່ແມ່ນທຳມະດາເດ້. ອັນນີ້ຄືພາບທົ່ງນາບ້ານໂພນເຫຼັກແມ່ນບໍ່? ເອີ ຮອດ ພາບຖຽງຕົວນັ້ນ ພາບຖຽງຕົວນັ້ນ. ຄັນນາແຖວນີ້ຍັງອັນນັ້ນຢູ່ ຍັງເປັນນາຄົນເມືອງຢູ່. ເອີ ປາດໂທ້ ເບິ່ງເສັ້ນທາງທີ່ເຮົາເດີນທາງເຂົ້າມາ ບໍ່ແມ່ນທຳມະດາເດ້. ໂອ້ ທາງນີ້ພະຍາມັນບົດນີ້ ຈ້ະ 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 ໜ້ອຍດຽວ. ພຸ້ນເດີ ໄປຖ້າຢູ່ຖຽງ ໄປຖ້າຢູ່ຄັນນາໂຕພຸ້ນເດີ. ປາດໂທ້ ເບິ່ງນ້ຳນີ້ ໄຫຼແຮງສ່ຳໃດພີ່ນ້ອງ ພີ່ນ້ອງເບິ່ງ ມັນໄຫຼແຮງສ່ຳໃດ. ໂອ້ຍ ເລິກແລ້ວໄດ໋ບາດນີ້ ເລິກແລ້ວໄດ໋ບາດນີ້. ໄຕ່ໄປຕາມຄັນນາເລີຍພີ່ນ້ອງເອີຍ. ນ້ຳກໍຄວາມແຮງ ພີ້ນະ ເອົາມາ ເອົາມາພີ້ນະເອີຍ ພີ້ ໄດ້ບໍ່? ໂອ້ຍ ພີ້ ພີ້ ເອົາເຂົ້າມາພີ້ ພີ້ ເອົາມາຫ່າງໆກໍໄດ້. ເບິ່ງທາງນີ້ ເອົ້າ ຍັກຕຽມ ເອີ ບ ປ່ອຍມັນໄຫຼໄປເລີຍບາດນີ້. ໄປທາງໃດ ປາກຳ ໄປທາງໃດລະໄປໂລດບາດນີ້. ມັນວິດຮ່ອງນ້ຳລະ ວິດຫ້ວຍລະ. ໂອ້ ຍັງເປັນຄັນນາຢູ່ເດ້ ທາງນີ້ກໍໄດ້ນີ້. ເປີດທາງຂ້າງນີ້ ເອົາໄປ ເອົາຫົວໄປ. ໂອ້ ບໍ່ທຳມະດາພີ່ນ້ອງ ເພື່ອຊີວິດຈຸດນີ້ໄດ້ ຍັງບໍ່ທັນໄດ້ວິດບ້ານໂພນເມືອງເລີຍນີ້ພີ່ນ້ອງເອີຍ. ເບິດທີບມັນໂດນນີ້ແຫຼະ. ປາດໂທ້ ເບິດເລີຍແຖວນີ້ ນາ ຜືນນາແຖວນີ້ນີ້ເບິດເລີຍ. ຄັນແຫ້ງໄວນີ້ຍັງບໍ່ເຂົ້າ. ດຽວພວກເຮົາກຳລັງກ້າວເຂົ້າສູ່ບ້ານໂພນເຫຼັກແລ້ວເນາະພີ່ນ້ອງເນາະ ເພາະວ່າເສັ້ນທາງເຂົ້າບ້ານເພິ່ນນີ້ໄປບໍ່ໄດ້ແລ້ວເນາະ. ມາເຮັດຫຍັງ? ມາເຮັດຫຍັງ? ຮະ? ມາຖ້າໃຜລູກ? ຖ້າໝູ່. ມາຫາໂຕຫຍັງ? ມາຫາໂຕຫຍັງ? ຫາໂຕປາ. ໂອ້ຍ ໃສ່ເບັດໃສ່ມອງ ພວກເພິ່ນມາໃສ່ເບັດໃສ່ມອງພີ່ນ້ອງເອີຍ. ຮອດລະ. ເພື່ອຊິໝຸ່ນມາຮອດນີ້ກໍບໍ່ແມ່ນທຳມະດາເນາະ. ໄດ້ບໍ່ປາຫະ? ບໍ່ໄດ້ຊ້ຳ. ບ້ານໂພນເຫຼັກ. ນີ້ ບ້ານໂພນເຫຼັກເນາະ. ອັນນີ້ຄືຕົ້ນບ້ານເນາະພີ່ນ້ອງເນາະ ຕ້ອງໄດ້ຍ່າງເຂົ້າໄປອີກບັກໄກໆ. ຢູ່ບ້ານເພິ່ນຈຸດນີ້ນີ້ ນ້ຳກະບໍ່ໄດ້ຖ້ວມ ແຕ່ວ່າຫຍັບລົງໄປອີກໜ້ອຍໜຶ່ງ ແຖວໃກ້ໆຜາຫັ້ນເປັນທົ່ງນາຖ້ວມເບິດເລີຍ. ໄປທາງໃດແມ່? ທີ່ເສີຍເຮືອນ. ຂີ່ເຮືອມາ ລອຍມາບໍ່ລອດ ທົ່ງນາຖ້ວມເບິດເລີຍເນາະ. ມາອີກແລ້ວອ້າຍ. ມາເບິ່ງພີ່ນ້ອງບ້ານໂພນເຫຼັກເຮົານີ້ແຫຼະ ວ່າເປັນແນວໃດ ສະພາບນ້ຳສະພາບໃນຫັ້ນນາ. ບໍ່ວ່າລະນ້ຳນີ້ ຖ້ວມເບິດເລີຍເນາະ. ມີເຂົ້າ. ຖ້ວມເບິດເພິ່ນວ່າພີ່ນ້ອງເອີຍ. ໄປ ກໍໜ້າເຫັນໃຈພີ່ນ້ອງຊາວບ້ານໂພນເຫຼັກ ບ້ານໂພນເມືອງເນາະ ທີ່ຖືກໄພນ້ຳຖ້ວມເນາະ. ຄືໝູ່ບ້ານນີ້ທີ່ມັນບໍ່ຖ້ວມ ຍ້ອນວ່າບ້ານເຮືອນລະເພິ່ນຢູ່ບ່ອນສູງ ແຕ່ວ່າຈຸດທີ່ຕ່ຳກໍຄືທົ່ງນາເນາະ. ນ້ຳມັນໄຫຼບ່າມາແຕ່ລະຫ້ວຍ ແຕ່ລະຫ້ວຍນະ. ໂອ້ ໂຕ ໄຫຼແຮງຂະໜາດພີ່ນ້ອງເອີຍ ບ່າເຂົ້າທົ່ງນາເລີຍ. ນາທີ່ຢູ່ຕິດຫ້ວຍຮ່ອງຂອງບຶງ ຖືວ່າເສຍຫາຍໜັກກວ່າຈຸດອື່ນໆ ເພາະວ່ານ້ຳມັນ ເວລາມັນລົ້ນຫ້ວຍເຂົ້າມາ ມັນຈະໄຫຼແຮງ. ໂອ້ ທາງນີ້ເຂົ້າເຮືອນແລ້ວເນາະ. ນີ້ ໂອ້ ທາງນີ້ໄຫຼເຂົ້າມາໃນເຮືອນລະ. ຜູ້ໃດທີ່ມີເຮືອນຍົກພື້ນນີ້ກະຊິໄຄແນ່ເນາະ. ນີ້ ມັນລົງແລ້ວບໍ່ນີ້? ໂອ້ ມັນລົງແລ້ວເນາະ. ພໍດີໄດ້ເປັ່ງນ້ຳເຂົ້າໃຫ້ດິນແຈບ. ມອງໂລກໃນແງ່ດີ. ເບິ່ງ ຍ່າງເຂົ້າຫາໜ້ອຍໜຶ່ງໄດ້ບໍ່? ເບິ່ງດູພີ່ນ້ອງ ນີ້ກອງຕະລ່າງ. ເອົ້າ ເປັດໄກ່ເອົາໄປໄວ້ໃສເບິດລະບາດນີ້? ປ້າ ຮອດບ່ອນອັນຂັ້ນອັນນີ້ພີ້ຫວາ? ອໍ ເບິ່ງຍາກໄປ ເຂົ້າມາເຮືອນເພິ່ນຈັກໜ້ອຍໜຶ່ງພີ່ນ້ອງ. ພີ້ ຮອດໃສຮອດພີ້ເລີຍ ຂັ້ນນີ້ເລີຍ. ໂອ້ ມັນລົງ ມັນຫາກໍລົງມື້ນີ້. ອໍ ນີ້ ມັນຂຶ້ນຈັກມື້ລະ? ສອງມື້ ສອງມື້ແລ້ວ. ເອີ ສອງ ມັນບໍ່ລົງກໍມີມັນນອນລະມື້ນີ້. ຄັນວ່າມັນຍັງອັນນັ້ນເນາະ. ແຕ່ວ່າມື້ຄືນນີ້ກໍຝົນຄ່ອນແຈ້ງພີ່ເນາະ ຈົນແຈ້ງແລ້ວມັນຈັ່ງຝົນ. ມີແຕ່ຕອນ 3 ໂມງເດ້ພີ່ນ້ອງ ທີ່ວ່າມັນນະ ເບິ່ງ ຈົນຊິຈຸພື້ນເທິງພີ້ແຫຼະພີ່ນ້ອງ ຊັ້ນສອງພີ້ລະ. ເປັດໄກ່ເພິ່ນກໍຍ້າຍເບິດ ເບິ່ງນູ້ນນີ້ ປ້າ ຫ້ອງນ້ຳຫ້ອງໃນເບິດເລີຍ. ໂອ້ ເປັນອັນນັ້ນເລີຍເນາະ ເປັນທະເລເລີຍ. ໂອ້ ເຮືອນຫຼັງພຸ້ນກະ ເຮືອນຫຼັງພຸ້ນກະຖ້ວມ ຖ້ວມເບິດເລີຍ. ດຽວເຮົາເຂົ້າມາຫາທີມງານເຮົາຢູ່ນີ້ກ່ອນພີ່ນ້ອງເອີຍ. ຈຸດນີ້ນີ້ຍັງບໍ່ແມ່ນຈຸດທີ່ນ້ຳຖ້ວມ ຍັງມີຈຸດທີ່ມັນຕ່ຳ ທີ່ນ້ຳ ອໍ ສະບາຍດີ. ຝົນແທ້ຝົນວ່າເນາະ. ນີ້ເຂົາກິນເຮົາວ່າ ເຂົາມານີ້ເນາະ ຊອຍນີ້ເຂົາກິນເຮົາວ່າ. ເອີ ມັນລົງແລ້ວເນາະ. ເອີ ມັນແຫ້ງນະ ມັນກະແຫ້ງ ນີ້ລະ ທັງໂບຍທັງຊ້ຳ ນ້ຳຊະເຮົາກິນ ກະຖາມນ້ອງເຕົ້າເດ້ຄ່ະ. ເອີ.